ດຽວຊິມອບໃຫ້ເລີຍເດີ. ໂດຍ. 50 ໂດລາ. ໂອເຄເດີ. ໂດຍ ຂອບໃຈຫຼາຍ. ໂດຍ. ມີຫຍັງຊິເວົ້າກັບເພິ່ນບໍ່ ແລະ ທາງແມ່ທ່ອນແກ້ວ? ມີແຕ່ອວຍພອນໃຫ້ເພິ່ນເນາະ. ໂດຍ. ຂໍໃຫ້ເອື້ອຍຈົ່ງມີຄວາມສຸກຄວາມຈະເລີນຕົວນີ້ຕໍ່ໄປ ໃຫ້ມີອາຍຸໝັ້ນຂວັນຍືນເອື້ອຍເດີ. ສາທຸ. ເນາະ ທານໄປແລ້ວໄຫຼຄືນມາຄືເກົ່າ ພີ່ນ້ອງເອີຍເນາະ. ໂດຍ ທານມື້ເຊົ້າໄຫຼເຂົ້າມື້ແລງເນາະ. ໂດຍ ປາສະຈາກໂລກໄພໄຂ້ເຈັບເນາະ ມີແຕ່ຄວາມສຸກຄວາມຈະເລີນເດີເນາະ. ໂດຍ ຂໍໃຫ້ບຸນຮັກສາເທວະດາຄຸ້ມຄອງເພິ່ນ ພີ່ນ້ອງ. ໄກ່ກໍບອກໝົດແລ້ວ ໄກ່ກໍ ໄກ່ບອກເບິດແລ້ວ ໄກ່ເຈົ້າທີ່ຊື້ໃຫ້ໃດ໋. ໄກ່ຊື້. ໂອ້ ທາງອັນ ຫ້າໂຕ ຫົກໂຕແຕ່ລະແມ່. ປໍ ປະ ເຂົ້າໄປເບິ່ງ ຕິດຕາມເບິ່ງຂອງເຮືອນເຈົ້າອີກເນາະ. ປະ ໄປຫົດຜັກ. ຂອງນີ້ ຕົວນີ້ກໍແມ່ນນີ້. ໂອ້ ນີ້ແມ່ນບໍ່ນີ້ຫະ? ແມ່ນ. ທາງໃນຊຸມກໍແມ່ນ. ທາງໃນຊຸມກໍແມ່ນ. ເຮົາກໍບໍ່ເອົາລົງຕອນເພນ. ປໍ ພີ່ນ້ອງເອີຍ ສີ່ໂຕ ຫ້າໂຕລູກມັນແຕ່ລະແມ່. ເອົາແລ້ວ ຂາວໆນະຜູ້ ພີ່ນ້ອງເອີຍ. ເຈັດໂຕ. ນີ້ ນີ້ ຜົນງານຂອງເພິ່ນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແມ່ນະກໍແມ່ນຫູ. ປໍ ສະແດງວ່າ ອັນນ່າ ໄດ້ຫຼາຍເຕີບໄດ້ໄກ່ເຈົ້ານີ້. ໂດຍ ໂດຍ ຫຼາຍເຕີບແລ້ວ ເນາະ. ຍັງແມ່ໜຶ່ງຍັງໄຂ່ຢູ່. ຍັງໄຂ່ຢູ່. ໂດຍ. ໄປ ໄປເບິ່ງໄຂ່ມັນ. ໂທ້ ພີ່ນ້ອງເອີຍ ດີມົກດີໃຈນຳເພິ່ນ ພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກໍໄດ້ມາອັບເດດ ແລະກໍມາຢ້ຽມຢາມທາງຄອບຄົວ ຫຼືວ່າທາງອ້າຍດອນເນາະ ພີ່ນ້ອງເນາະ. ຄັນຊິເວົ້າວ່າຄອບຄົວກໍຖືຊິແມ່ນເນາະ ເພິ່ນຢູ່ບໍ່ມີໃຜເນາະ ເພິ່ນຢູ່ຄົນດຽວເນາະ ພີ່ນ້ອງ. ຫຼັງຈາກທີ່ຊ່ວຍເຫຼືອໄປຕັ້ງແຕ່ດົນໆລະ ພີ່ນ້ອງເອີຍເນາະ ກໍຊິເຂົ້າປີລະລະ ພີ່ນ້ອງເອີຍ. ນີ້ ເພິ່ນໝໍສະອາດສະອ້າງດີເນາະ ຄອບຄົວເຮືອນຊານເພິ່ນ ພີ່ນ້ອງເອີຍ. ອ້າຍດອນກໍ ຫັ້ນເດ ຕຽງທາງຜູ້ໃຫຍ່ຊື້ໃຫ້ເນາະ ອັນນັ້ນກໍເປັນຕຽງຂອງທາງແມ່ທ່ອນແກ້ວ ພີ່ນ້ອງເອີຍ. ກະຕ໊ອບນີ້ ກໍອອກມານີ້ກໍເປັນຜູ້ໃຫຍ່ທາງບ່າວສັນຍາເນາະ ພີ່ນ້ອງເນາະ. ແຕ່ວ່າກະຕ໊ອບໂຕນັ້ນກໍຈະເປັນຂອງແມ່ທ່ອນແກ້ວ ແລ້ວກໍທາງແມ່ຕູ້ USA ເນາະ ພີ່ນ້ອງເອີຍ ຊ່ວຍເຫຼືອ. ແລ້ວກໍດິນດອນເພິ່ນ ພີ່ນ້ອງ ເພິ່ນເຮັດຮົ້ວອ້ອມໄວ້ເນາະ. ອັນນີ້ກໍເປັນທາງຜູ້ໃຫຍ່ທາງບ່າວສັນຍາ ພີ່ນ້ອງເອີຍເນາະ ຊື້ດິນໃຫ້ເນາະ. ເຮົາກໍບໍ່ຮູ້ວ່າເພິ່ນຢູ່ໃສເນາະ ພີ່ນ້ອງ. ຜູ້ ດຽວຊິຮ້ອງຫາເພິ່ນ. ອ້າຍດອນ! ໂອ້ ຢູ່ພຸ້ນບໍ່? ອໍ ພີ່ນ້ອງເອີຍ ບັນຍາກາດຍາມຄ່ຳໆ ພີ່ນ້ອງເອີຍເນາະ. ຫຼັງຈາກກັບມາແຕ່ບ້ານ ພີ່ນ້ອງ ກະໄດ້ມາເຮັດພາລະກິດເນາະ. ດຽວເຮົາຊິມາແກ້ງເພິ່ນ ພີ່ນ້ອງເນາະ ມາແກ້ງເພິ່ນວ່າເພິ່ນ ອັນນ່າ ຕິດໜີ້ ພີ່ນ້ອງ ເພິ່ນຊິເປັນຈັ່ງໃດ ພີ່ນ້ອງ. ເອົ້າ ເຮົາຊິມາແກ້ງເພິ່ນເນາະ ທີ່ແທ້ກະມີຂ່າວດີມາແຈ້ງເພິ່ນເນາະ ທີ່ມາແກ້ງເພິ່ນເນາະ ພີ່ນ້ອງເອີຍ. ມາຢອກເພິ່ນ ບໍ່ໄດ້ມາດົນແລ້ວ ພີ່ນ້ອງ. ທາງອ້າຍດອນເພິ່ນຊິເປັນຈັ່ງໃດ ພີ່ນ້ອງເອີຍ. ດຽວເຮົາຊິໄປເບິ່ງກ່ອນ ພີ່ນ້ອງ. ຜູ້ ເພິ່ນຕັກນ້ຳຢູ່ໄວໆຢູ່ ພີ່ນ້ອງເອີຍ. ປໍ ມາຮອດສວນເພິ່ນ ພີ່ນ້ອງ ມີບັນໄດຂ້າມຮົ້ວອີກ. ຜູ້ ຫົດຜັກຢູ່ງອມໆຢູ່ ພີ່ນ້ອງເອີຍ. ດຽວຊິເຂົ້າໄປເບິ່ງກ່ອນ ພີ່ນ້ອງເອີຍ. ປໍ ເຂົ້າມາຮອດລະ ໝາກພິກເພິ່ນ ພີ່ນ້ອງເອີຍ. ໝາກພິກປີນີ້ຫັ້ນບໍ່ນີ້ຫະ? ໝາກພິກປີນີ້ບໍ່? ໂອ້ ມັນເປັນເພ້ຍ ພີ່ນ້ອງເອີຍ ເພ້ຍໄພ ເພ້ຍກູດງໍເລີຍນີ້ ເພ້ຍໄພ ກູດງໍເຂົ້າໄປເລີຍນີ້. ໂອ້ ໝາກພິກນີ້ງາມຢູ່ ແຕ່ເປັນເພ້ຍເນາະ. ໂທ້ ເພິ່ນປູກນີ້ ພີ່ນ້ອງເອີຍ ປູກແບບທຳມະຊາດອີ່ຫຼີເລີຍ ບໍ່ໄດ້ສີດຫຍັງເລີຍເນາະ. ບໍ່. ເປັນເພ້ຍໄພ ພີ່ນ້ອງເອີຍ. ໃສ່ຝຸ່ນທຳມະຊາດ. ຝຸ່ນທຳມະຊາດ. ຂີ້ງົວຂີ້ຄວາຍ. ໝາກເຂືອກະເປັນເພ້ຍເບິດບໍ່ນະກະໄດ້. ແມ່ນ. ແຕ່ກີ້ງາມອີ່ຫຼີຫຼໍ. ທັງງົວທັງຈັກ. ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງ? ກໍຢູ່ດີມີແຮງຢູ່ຊ່ຳນີ້ແຫຼະ ຕາມເບິ່ງ. ໂອ້ ບໍ່ໄດ້ມາດົນເຕີບແລ້ວ ພີ່ນ້ອງເອີຍ. ແມ່ນ. ຮົ້ວສວນເພິ່ນກໍໄດ້ ອາກາດມັນຮ້ອນບໍ່ ຫຼືແນວໃດນີ້? ຮ້ອນ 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 ຮ້ອນ. ມັນຮ້ອນແລ້ວມັນເກີດໃຫ້ ອັນນ່າ ເພ້ຍເປັນຫຍັງເນາະ. ໂດຍ. ນີ້ໝາກເຂືອກະ ໂອ້ ແຕ່ກີ້ງາມເດ້ໝາກເຂືອເຈົ້ານີ້ເນາະ. ແມ່ນ. ມັນເກີດເພ້ຍເນາະ. ນີ້ມັນເກີດເປັນເພ້ຍ ພີ່ນ້ອງເອີຍ ເພ້ຍໄພ ເພ້ຍອັນນັ້ນນີ້. ໂອ້ ບໍ່ງາມເລີຍ ຕົກມາຊ່ວງໜ້າແລ້ງພີ່ນ້ອງເອີຍ. ຜັກຫຍ້າຂາຄີງເພິ່ນນີ້ ໝູກໍເຂົ້າມາສວນ. ໝູໃຜໂຕນີ້ຫະ ໄອ້ດອນ? ໝູໃຜນີ້ຫະ? ໂອ້ ງາມອີ່ຫຼີພີ່ນ້ອງເອີຍ ໝູເພິ່ນ. ແຕ່ວ່າຜັກຫຍ້າຂາຄີງເພິ່ນມື້ນີ້ປ່ຽນແປງໄປເນາະ ບໍ່ໄດ້ມາດົນເຕີບພີ່ນ້ອງເອີຍ. ກາຍເປັນວ່າໝາກພິກນີ້ກະ ນີ້ເພ້ຍໄຟກິນນີ້ມັນຊິກອບເລີຍພີ່ນ້ອງເອີຍເນາະ. ຕົ້ນໝາກພິກເປັນໂລກ ໂອ້ໂທ້ ດຸຢູ່ເນາະ ແຕ່ວ່າບໍ່ຮູ້ວິທີແກ້. ແມ່ນໆ ເພ້ຍໄຟນີ້ ດຸຢູ່ ເຮົາບໍ່ຈັກຊິແກ້ແນວໃດມັນ ຊິແກ້. ຕາມຫຼັກແລ້ວເຂົາມີວິທີແກ້ໃສ່ເຄມີໄດ໋ພີ່ນ້ອງເອີຍ. ແມ່ນ ພົ່ນມັນນີ້ ໝາກພິກນີ້ ອັນນີ້ແບບກິນແບບທຳມະຊາດເນາະ ທຳມະຊາດເລີຍ. ມື້ນີ້ກະມາຢ້ຽມມາຢາມເພິ່ນພີ່ນ້ອງເອີຍ. ໂດຍ. ຊິມາອັນນີ້ເພິ່ນພີ່ນ້ອງເອີຍ ຊິມາຖາມເພິ່ນເນາະ. ເອົາຈັ່ງໃດ? ຮະ? ຖາມຈັ່ງໃດ? ຖາມວ່າ ອັນນ່າ ເຈົ້າໄດ້ໄປຕິດໜີ້ເຂົາຢູ່ບໍ່? ໂດຍ. ຕິດເທົ່າໃດນະ? ຕິດໜີ້ພວກອັນນັ້ນນະ ພວກຄົນລາວ ບໍລິສັດຄົນລາວ. ຮະ? ຕິດໜີ້ພວກບໍລິສັດຄົນລາວ. ເຈົ້ານະ? ໂດຍ. ຕິດເທົ່າໃດນະ? ດາວລະຈັກເດ້ຕະກີ້ນະ ດາວ ເຫັນໝູ່ດາວແຊວໆໃນບ້ານ ດາວຄືກັນ. ດາວ? ໂດຍ. ເປັນໜີ້ເຂົາອີ່ຫຼີສະເພາະເລີຍ. ໂອ້ ແມ່ນເປັນໜີ້ອີ່ຫຼີເລີຍ. ເທົ່າໃດນະຫະ? ໂອ້ ຍັງປະມານ 6 ລ້ານນີ້ແຫຼະ. ປໍ ບໍ່ ທີ່ 18 ລ້ານພຸ້ນ. ໂອ້ ເຂົາຖາມມາພີ່ນ້ອງເອີຍ. ອໍ ເລື່ອງຈິງເລີຍ. ເລື່ອງຈິງອີ່ຫຼີ ແມ່ນ. ປໍ ເຂົາມາຖາມບໍ່ນີ້? ເຂົາມາຖາມສອງເທື່ອແລ້ວ. ແນ່ ພີ່ນ້ອງເອີຍ ເຂົາມາຖາມຊ່ວງຕອນກ່ຽວເຂົ້ານັ້ນເທື່ອໜຶ່ງແລ້ວ. ທີ່ເຂົາຈ່າຍ 5 ແສນ. ແຕ່ຕະກີ້ພຸ້ນ ຈັກປີແລ້ວ? ໂອ້ ຫຼາຍປີເຕີບແລ້ວ ແຕ່ຍັງພໍເຖົ້າຍັງຕະກີ້ນະ. ໂອ້ ຕັ້ງແຕ່ຢູ່ນຳອັນນ່ະ ພໍ່ ເຮືອນພໍ່ແມ່ກີ້ນະ. ໂອ້ ຕະກີ້ຈະໄປຢູ່ນຳຫັ້ນ. ໂດຍ ໂດຍ ໂດຍ. ແລ້ວດາວລົດເຂົາ. ໂດຍ. ໂອ້ ພີ່ນ້ອງເອີຍ ເພິ່ນລະດາວເນາະ ແຕ່ບໍ່ມີເງິນແລ້ວ. ໂອ້ ເພິ່ນດາວເນາະ ເພິ່ນໃຫ້ດາວແລ້ວ ເພິ່ນໃຫ້ຂ້ອຍດາວຄືກັນນະ ແລ້ວເພິ່ນຊິອອກຊ່ອຍ ເພິ່ນວ່ານະ. ໂອ້ ແລ້ວເພິ່ນກໍເສຍແລ້ວ ແລ້ວ. ອ້າວ ພີ່ນ້ອງເອີຍ ມາແກ້ງເພິ່ນ ມາອຳເພິ່ນ ພັດກາຍເປັນໜີ້ອີ່ຫຼີ ພີ່ນ້ອງເອີຍ. ເຮົາບໍ່ຮູ້ໄດ້ວ່າເພິ່ນເປັນໜີ້ນີ້ເນາະ ເປັນໜີ້ອີ່ຫຼີ. ເອົ້າ ຕົວະ ເປັນໜີ້ເນາະ ງົງເລີຍພີ່ນ້ອງເອີຍ ບາດນີ້. ເອົ້າ ບໍ່ເປັນຫຍັງ ສູ້ໆໄປ ແລ້ວຊິເຮັດຈັ່ງໃດນີ້ ຊິຫາໃຊ້ເຂົາຈັ່ງໃດລະບາດນີ້? ຢູ່ແບບຊີ້ແຫຼະ ເຂົາຖາມ ເຂົາມາຖາມແລ້ວ ມື້ວານຊືນນີ້ຖາມວ່າ ເອົາແລ້ວ ແລ້ວມາຖາມຊ່ວງນີ້ທີ່ເຮົາເວົ້າກັນແລ້ວກ່ຽວເຂົ້າ ແລ້ວກໍກ່ຽວເຂົ້າ ແລ້ວຊື່ໆ ບໍ່ມີເງິນຖອກຄືເກົ່າເນາະ. ໄປເລີຍ ຕະຫຼາດມາຖືກຕ້ອງເນາະ. ລົດເດ້ ເປັນຈັ່ງໃດລົດ? ລົດ ໂອ້ຍ ເສຍໂຊມ ມັນຂາຍຖິ້ມ. ລົດເກົ່າແຕ່ກີ້ພຸ້ນເນາະ ແຕ່ກີ້ລົດຄົນລາວແຕ່ກີ້ໂລ. ຈັກປີລະ ຊິເຂົ້າ 20 ປີແລ້ວບໍ່? ແມ່ນ ສ່ຳນັ້ນແຫຼະ. ລົດຈັກແຕ່ກີ້ເຂົາປ່ອຍໃຫ້ດາວເນາະ ຄົນລາວເດ້ ແຖວ 768 ນີ້ໃຫ້ດາວແຕ່ກີ້. ແທ້ໆ ແລ້ວຄົນລາວເບິດດອກ ຄົນໃນບ້ານ ດາວລົດແຕ່ກີ້ນະ. ແມ່ນ ນັ້ນແຫຼະ ໂຕ ແຕ່ກີ້ຄັນບໍ່ເຖິງ 10,000 ບາດຊ້ຳເນາະ. ໂດຍ. ແຕ່ວ່າດອກເບ້ຍເນາະ ແຕ່ກີ້ພີ່ນ້ອງເອີຍ ຖອກ 5 ແສນ ຕະບິດນະ. ຖອກ 5 ແສນ 5 ແສນ ແຕ່ກີ້ກໍປະມານ 2,000 ບາດເນາະ. ແລ້ວຖອກ 2,000 ກວ່າ ເດືອນໜຶ່ງ 2 ແສນ 2 ແສນ ເທົ່ານັ້ນແຕ່ລະເດືອນນະ. ບໍ່ມີ ບໍ່ມີ ຖອກລະ 3 ເດືອນ ຈົບ ໄປຖອກເທົ່າມື້ເລີຍ. ອ່ະ ພີ່ນ້ອງເອີຍ ມາແກ້ງເພິ່ນ ພີ່ນ້ອງເອີຍ ມາແກ້ງອຳເພິ່ນວ່າ ບໍ່ຮູ້ວ່າເປັນໜີ້ດາວລົດເຂົາແຕ່ຕະກີ້ ພີ່ນ້ອງເອີຍ. ເອົ້າ ກະມື້ນີ້ຊິມາປົດໜີ້ໃຫ້ເດີ. ໂດຍ. ໂດຍ ດີໃຈບໍ່ນີ້? ດີໃຈ ປົດໜີ້ດີໃຈ. ຮະ ປົດໜີ້ ປົດໜີ້ດີໃຈ ປົດໜີ້. ໂອ້ ມັນບໍ່ຫຼາຍຂະໜາດນັ້ນດອກ. ຮະ? ມີຢູ່ ອັນນ່າ ລ້ານໜຶ່ງ. ເພິ່ນເວົ້ານະ ບໍ່ ຂ້ອຍນີ້ແຫຼະເວົ້າ. ເຂົາເວົ້າແຕ່ພຸ້ນ 6 ລ້ານ ຍັງ 6 ລ້ານເຕັມ. ບໍ່ແລ້ວ ຂ້ອຍນີ້ແຫຼະຊິ ອັນນ່າ ມີຢູ່ລ້ານໜຶ່ງ ຂ້ອຍຊິມາໃຫ້ເຈົ້າລ້ານໜຶ່ງ. ຂອບໃຈ ຂອບໃຈຫຼາຍ. ຫັ້ນ ອັນນີ້ກໍເປັນຜູ້ໃຫຍ່ທີ່ເຄີຍຊ່ວຍເຫຼືອເຈົ້າທີ່ຜ່ານມາແຕ່ກີ້ພຸ້ນເດີ ຈຳໄດ້ຢູ່ບໍ່? ຈຳໄດ້ຢູ່. ຜູ້ໃດ ເອົາ ກ່າວວ່າ ທີ່ເອື້ອຍນາຍແສງແກ້ວ. ພີ່ນ້ອງເອີຍ ນັ້ນແຫຼະ ພີ່ນ້ອງເອີຍ ເພິ່ນກະເອົາມາໃຫ້ຂອງຂວັນເດີ. ໂດຍ ໂດຍ ໂດຍ. ຄື 50 ໂດລາ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເລື່ອງເປັນໜີ້ນີ້ ທາງບ່າວຫຼ້າກໍບໍ່ໄດ້ຮູ້ດອກເນາະ ອັນນີ້ກໍມາອຳ ມາແກ້ງເພິ່ນ ພີ່ນ້ອງເອີຍ ທີ່ແທ້ວ່າຊິມາແຈ້ງຂ່າວດີເພິ່ນແຫຼະ ກໍວ່າເປັນໜີ້ອີ່ຫຼີ ເຮົາກໍບໍ່ຮູ້ດອກຕົງນີ້ເນາະ. ໂດຍ ໂດຍ. ເອົ້າ ຍັງສູ້ໆເດີ. ໂດຍ. ອົດເອົາ ຈັກຊິໄດ້ເຮັດຈັ່ງໃດລະບາດນີ້. ໂດຍ. ຮັກ ມັນ ແຕ່ກີ້ເຈົ້າກໍຈ່າຍໄປຈົນເຄິ່ງໜຶ່ງແລ້ວແມ່ນບໍ່? ແມ່ນ ຈ່າຍເຄິ່ງໜຶ່ງແລ້ວ. ກໍຍັງເຫຼືອຢູ່ 6 ລ້ານຕິ. ເອົາ ກໍຢ່ານີ້ ເຮົາກໍບໍ່ມີເງິນໃຫ້ເຈົ້າເດີ ຕົວນັ້ນເດີ. ໂດຍ. ເຈົ້າຫາເອງເດີ. ໄດ້ລ້ານໜຶ່ງ 2 ລ້ານກໍໃຫ້ເຂົາປິດເລີຍກໍແລ້ວເລີຍ ຈົບ. ຄືເຮົາມີເງິນລ້ານໜຶ່ງ ເຮົາໂທຫາເຂົາ. ຂ້ອຍມີລ້ານໜຶ່ງ. ອັນນີ້ກໍເປັນອັນນັ້ນແຫຼະ ນ້ຳຈິດນ້ຳໃຈເນາະ. ໂດຍ. ທາງແມ່ທ່ອນແກ້ວເພິ່ນເຄີຍຊ່ວຍເຫຼືອເຈົ້າແຕ່ກີ້ພຸ້ນແຫຼະ. ໂດຍ. ເນາະ ເຈາະນ້ຳບາດານ ໂດຍ. ແລ້ວກະຊື້ມົງຊື້ໄມ້ໃຫ້ເຈົ້າເນາະ ທາງແມ່ເນາະ ແມ່ທ່ອນແກ້ວເພິ່ນກໍຍັງເປັນຫ່ວງເປັນໃຍເດີ. ໂດຍ. ເພິ່ນກະວ່າຝາກຄິດຮອດຄິດເຖິງເຈົ້າແດ່ເພິ່ນວ່າ. ໂດຍ. ເນາະ. ໂອ້ ດີໃຈຢູ່ບໍ່ ເພິ່ນຍັງຄິດຮອດຄິດເຖິງຢູ່? ດີໃຈ ເນາະ ດີໃຈຫຼາຍ. ເພິ່ນກໍຝາກອັນນ່າໃຫ້ເນາະ ນັບຕັ້ງແຕ່ພຸ້ນພີ່ນ້ອງເອີຍ ທັງອັນຄອບຄົວແມ່ຄຳຕາແດ່ ຄອບຄົວບ່າວແກ້ວແດ່ ແລ້ວກໍທັງຄອບຄົວເຈົ້ານຳແດ່ເດີ. ໂດຍ ໂດຍ. ເພິ່ນກໍໃຫ້ຄົນລະ 50 ໂດລາເນາະ ພີ່ນ້ອງເນາະ. ທາງບ່າວຫຼ້ານຳແດ່ ເພິ່ນກໍໃຫ້ເນາະ. ໂດຍ. ເພິ່ນກໍໃຫ້ທາງບ່າວຫຼ້າ ກໍປັດຈຸບັນນີ້ກໍໄດ້ຢູ່ໄດ້ໃຊ້ນຳຊຸມເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ ທາງຜູ້ໃຫຍ່ໃຈດີ ໂດຍ ຄືທາງອັນແມ່ຕູ້ USA ເນາະ. ໂດຍ. ທາງແມ່ທ່ອນແກ້ວ ແມ່ຕູ້ນົງຄຳບຸນເຮືອງ ແລ້ວກະ ໂດຍ ຜູ້ໃຫຍ່ອີກຫຼາຍໆທ່ານພີ່ນ້ອງເອີຍເນາະ ທາງຝັ່ງໄທນຳແດ່ ເພິ່ນກະໃຫ້ຄ່ານ້ຳມູກນ້ຳມັນລົດເດີເນາະ. ໂດຍ. ມື້ເຊົ້ານີ້ກະໄດ້ໄປຫາອັນທາງອັນນ່າເນາະ ເຂົາເອີ້ນວ່າຫຼວງຕາເນາະ. ໂດຍ. ຢູ່ທາງອັນຝັ່ງໄທພີ່ນ້ອງເອີຍ ແຕ່ວ່າທາງບ່າວຫຼ້າກໍບໍ່ຮູ້ວ່າວັດອີ່ຫຍັງເນາະພີ່ນ້ອງ ຕ້ອງຂອບບຸນຂອບຄຸນເພິ່ນເນາະ ເພິ່ນກໍໃຫ້ໄປເອົາເສື້ອຜ້າ ອັນນ່າ ເຄື່ອງຂອງບໍລິຈາກເນາະ ເປັນເສື້ອຜ້າເດີ. ໂດຍ. ເອົາມາໃຫ້ທາງຄອບຄົວນ້ອງລິນດາ ກັນຍາເນາະ. ໂດຍ. ແລ້ວກໍທາງນ້ອງຕຸ້ຍເນາະ ແລ້ວກໍ ໂດຍ ທາງຄອບຄົວແມ່ນ້ອງໄກ່ທອງພີ່ນ້ອງເອີຍເນາະ. ໂດຍ. ເພິ່ນກໍເຮັດເປັນຊື່ເປັນຊື່ໄວ້ເນາະ. ໂດຍ. ແລ້ວເພິ່ນກໍມອບລາງວັນໃຫ້ບ່າວຫຼ້ານຳແດ່ ກໍເປັນພັດລົມຮາຕາລິພີ່ນ້ອງເອີຍ ໜຶ່ງເຄື່ອງເນາະ ກໍຕ້ອງຂອບບຸນຂອບຄຸນເພິ່ນເນາະ. ໂດຍ. ແລ້ວກໍເປັນມີດທີ່ ເຂົາເອີ້ນວ່າກັນອັນນ່າເນາະ ກັນສິ່ງທີ່ບໍ່ດີນະ. ແມ່ນໆ. ກໍມູນຄ່າຢູ່ມີດຫາ ເພິ່ນວ່າ 3,700 ບາດເນາະ. ໂດຍ. ມູນຄ່າຂອງມີດໄດ໋ ແພງໄດ໋. ແມ່ນ. ເພິ່ນກະໃຫ້ທັງບ່າວພອນ ແລ້ວກະທັງບ່າວຫຼ້າ ແລ້ວກະທັງບ່າວລາວສະຕູດິໂອໄປເອົາເນາະ. ໂດຍ. ບ່າວລາວພາເພີນ ລືມໄປແໝ ເນາະ ກໍເລີຍໄປເອົາມາ ແລ້ວກະ ກໍໄດ້ມາຢ້ຽມເຈົ້ານີ້ແຫຼະ ເຂົ້າມາເນາະ. ໂດຍ. ກໍຊິໄດ້ເຂົ້າໄປເຮັດພາລະກິດ ອັນນ່າ ມື້ອື່ນນີ້ຊິໄດ້ເອົາເສົາໄປໃຫ້ທາງສາວລີກ່ອນເນາະ ເພິ່ນກໍພາຢາກຍໍເຮືອນເນາະ. ແລ້ວກໍສາວລີນັ້ນແຫຼະ. ໂດຍ. ແລ້ວກໍທາງເອື້ອຍບົວສີແດ່ ພີ່ນ້ອງ ຊິໄດ້ເອົາຫີນເອົາຊາຍໄປໃຫ້ເພິ່ນເນາະ. ໂດຍ. ແລ້ວກໍທາງອັນຜູ້ໃຫຍ່ເພິ່ນກະ ທາງເອື້ອຍລິຊາເພິ່ນກະກຳຊັບໃຫ້ບ່າວຫຼ້າ ອັນນ່າ ເຂົ້າໄປເຮັດປູພື້ນໃຫ້ທາງອັນເອື້ອຍບົວສີແດ່ ແລ້ວກໍຊິໄດ້ໄປເຈາະນ້ຳບາດານໃຫ້ທາງຄອບຄົວແມ່ເຖົ້າໄທນຳແດ່ເນາະ. ເອົ້າ ແຕ່ຂອງເຈົ້າມື້ນີ້ກະໂຊກດີເນາະ. ໂດຍ. ໄດ້ຖືກເລກກໍວ່າແມ່ນເນາະພີ່ນ້ອງເນາະ. ໂດຍ. ຢູ່ຊື່ກໍຖືກເລກ ໄດ້ຊິມອບໃຫ້ເລີຍເດີ. ໂດຍ. 50 ໂດລາ ໂອເຄເດີ. ໂດຍ ຂອບໃຈຫຼາຍ. ໂດຍ. ມີຫຍັງຊິເວົ້າກັບເພິ່ນບໍ່ ແລະ ທາງແມ່ທ່ອນແກ້ວ? ມີແຕ່ອວຍພອນໃຫ້ເພິ່ນເນາະ. ໂດຍ. ຂໍໃຫ້ເອື້ອຍຈົ່ງມີຄວາມສຸກຄວາມຈະເລີນຕະນີ້ຕໍ່ໄປ ໃຫ້ມີອາຍຸໝັ້ນຂວັນຍືນເອື້ອຍເດີ ສາທຸ. ເນາະ ທານໄປແລ້ວໄຫຼຄືນມາຄືເກົ່າພີ່ນ້ອງເອີຍເນາະ. ໂດຍ. ທານມື້ເຊົ້າໄຫຼເຂົ້າມື້ແລງເນາະ. ໂດຍ. ປາສະຈາກໂລກໄພໄຂ້ເຈັບເນາະ ມີແຕ່ຄວາມສຸກຄວາມຈະເລີນເດີເນາະ. ໂດຍ. ຂໍໃຫ້ບຸນຮັກສາເທວະດາຄຸ້ມຄອງເພິ່ນພີ່ນ້ອງເອີຍ. ທາງແມ່ທ່ອນແກ້ວກັບທາງບ່າວຫຼ້າກໍບໍ່ມີຫຍັງຊິຕອບບຸນແທນຄຸນເພິ່ນເນາະ. ໂດຍ. ກໍມີແຕ່ຄຳອວຍໄຊໃຫ້ພອນແຫຼະ ມື 10 ນິ້ວ ແລະກາບຂອບພະຄຸນເພິ່ນເນາະ. ໂດຍ. ແລະກະຂໍໃຫ້ເພິ່ນຈະເລີນເນາະ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ. ໂດຍ. ເອົ້າ ສາທຸ ສາທຸເນາະ ໂມທະນາບຸນນຳເດີ ເດີເນາະ ໂມທະນາບຸນນຳທາງແມ່ທ່ອນແກ້ວເນາະ. ໂດຍ. ສາທຸ. ເອົ້າ ດີມົກດີໃຈຫຼາຍພີ່ນ້ອງເອີຍເນາະ ກໍບໍ່ໄດ້ມາດົນເຕີບແລ້ວໄດ໋ພີ່ນ້ອງເອີຍ. ແມ່ນ. ມາປະມານ 2-3 ເດືອນແລ້ວບໍ່ຈັກນີ້ເນາະ 2 ເດືອນກວ່າແລ້ວບໍ່ຈັກ. ໄກ່ກໍເບາະໝົດແລ້ວ ໄກ່ກໍ ໄກ່ເບາະເບິດແລ້ວ ໄກ່ເຈົ້າທີ່ຊື້ໃຫ້ໄດ໋. ໄກ່ຊື້. ໂອ້ ທາງອັນ ຫ້າໂຕ ຫົກໂຕແຕ່ລະແມ່. ປໍ ປະ ເຂົ້າໄປເບິ່ງຕິດຕາມເບິ່ງຂອງເຮືອນເຈົ້າອີກເນາະ. ປະ ໄປຫົດຜັກ ແລ້ວຂ້ອຍຊິເຂົ້າໄປເບິ່ງຜົນງານຂອງເພິ່ນພີ່ນ້ອງ. ເອົ້າ ຫົດແລ້ວລະບໍ່ນີ້? ຫົດໃຫ້ມັນແລ້ວກ່ອນ. ບໍ່ ຈະລອງກໍໄດ້. ບໍ່ ຫົດໃຫ້ມັນແລ້ວກ່ອນກໍໄດ້. ເອົ້າ ຍັງຫຼາຍເຕີບບໍ່? ເຫິງແລ້ວແຫຼະ ເຫິງເດ້. ເອີ ເຫິງກໍຈະ ປະ ໄປເບິ່ງຄ່ະ. ໄປເບິ່ງກ່ອນ ດຽວພາຈະໄປວຽກແມ່ນບໍ່? ພີ່ນ້ອງເອີຍ. ເອົ້າ ປັນຫາທີ່ຕາມແລ້ວທາງ ບໍ່ ເອີ ໄປເບິ່ງໄກ່ເພິ່ນພີ່ນ້ອງເອີຍ. ຜົນງານຂອງທາງອັນຜູ້ໃຫຍ່ເນາະ ທາງ ໂດຍ ອ້າຍ ອັນນ່າ ບຸນເກີດພີ່ນ້ອງເອີຍ ອ້າຍເກີດ ສິງຫະນາດເນາະ ພີ່ນ້ອງເອີຍ. ເພິ່ນກໍໄດ້ອັນນ່າ ຊ່ວຍເຫຼືອທາງອ້າຍດອນມາແຕ່ກີ້ພີ່ນ້ອງເອີຍ. ເພິ່ນກໍໃຫ້ງົບປະມານມາ 200 ຊື້ເປັດຊື້ໄກ່ ແລ້ວກໍໃຊ້ຈ່າຍໃນຄອບຄົວເພິ່ນແຕ່ກ່ອນ ພີ່ນ້ອງເອີຍ. ທາງວາລາດໄດ້ເປັນສະພານໃຫ້ບຸນໃຫ້ເພິ່ນ. ແມ່ນ ຮະ? ອັນໂຕຂາວໆ ແມ່ນ ໂອ້ ໃຫຍ່ເວີຍເນາະ. ໃຫຍ່ ໃຫຍ່ ຄືບໍ່ຮູ້ວ່າໄກ່ໄຂ່ເລີຍ ພີ່ນ້ອງເອີຍ. ທາງວາລາດກໍ ໄກ່ເພິ່ນອອກແມ່ແຜ່ລູກອີ່ຫຼີເນາະ. ໂດຍ ກາງຄືນແລ້ວໃຫ້ມັນເຂົ້າຄອກແລ້ວບໍ່ໄດ໋? ເຂົ້າຄອກນີ້ ໂຕນີ້ກໍແມ່ນນີ້. ໂອ້ ນີ້ແມ່ນບໍ່ນີ້ຫະ? ແມ່ນ. ເອີ ທາງໃນຊຸມກໍແມ່ນ ທາງໃນຊຸມກໍແມ່ນ. ເຮົາກໍບໍ່ເອົາ ເອົາລົງຕອນເພນ. ປ້າ ພີ່ນ້ອງເອີຍ ສີ່ໂຕຫ້າໂຕລູກມັນກໍແມ່ນ. ເອົາ ແລ້ວມັນບໍ່ລົງກັບໄກ່ເຂົາບໍ່ນີ້? ມັນໄຂ່ຢູ່ໃສ? ບໍ່ ໄຂ່ຢູ່ທີ່ຢາມັນບໍ່ລົງດອກ. ເອົາ ເຈົ້າຄືບໍ່ໄດ້ເອົາເຂົ້າຄອກເຈົ້າບໍ່? ມັນເຂົ້ານອນເອງ. ອັນນີ້ກໍຫາກະເບາະໃໝ່. ແມ່ນ. ໂອ້ ນີ້ພີ່ນ້ອງເອີຍ ຜົນງານຂອງເພິ່ນເນາະ ພີ່ນ້ອງ. ອັນນີ້ກະທາງຜູ້ໃຫຍ່ໃຈດີຊື້ໃຫ້. ໄກ່ຂາວໆ ຫັ້ນບໍ່? ຂາວແມ່ນ ຂາວໆ ນະຜູ້ ພີ່ນ້ອງເອີຍ. ເຈັດໂຕ. ນີ້ ນີ້ຜົນງານຂອງເພິ່ນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແມ່ນນະກໍແມ່ນໂຫ. ປໍ ສະແດງວ່າ ອັນນ່າ ໄດ້ຫຼາຍເຕີບໄດ້ໄກ່ເຈົ້ານີ້. ໂດຍ ໂດຍ ຫຼາຍເຕີບແລ້ວ ເນາະ. ຍັງແມ່ໜຶ່ງຍັງໄຂ່ຢູ່ ຍັງໄຂ່ຢູ່. ໂດຍ ໄປ ໄປເບິ່ງໄຂ່ມັນ. ໂທ້ ພີ່ນ້ອງເອີຍ ດີມົກດີໃຈນຳເພິ່ນ ພີ່ນ້ອງເອີຍເນາະ. ໄທດອນກໍໄດ້ ລ້ຽງເປັດລ້ຽງໄກ່ກໍແຜ່ອີ່ຫຼີເນາະ. ໂດຍ ນັ້ນແຫຼະ ເຈົ້າກໍຕໍ່ຍອດເນາະ ຖ້າມັນຫຼາຍກໍຂາຍເນາະ ພໍໄດ້ລ້ຽງຊີບເຈົ້າຂອງໄປເນາະ. ນີ້ພີ່ນ້ອງເອີຍ ຊື້ມາຢູ່ບ້ານນັ້ນ. ນີ້ພີ່ນ້ອງເອີຍ ພັກຢູ່ນີ້ເລີຍ. ຮັງບ່ອນທີ່ເຈົ້າເຮັດໃຫ້ເດ້ຊະ? ບໍ່ ບໍ່ ບໍ່ພັກ ບໍ່ພັກ. ພັກແຕ່ແມ່ໜຶ່ງສອງແມ່. ພັກແຕ່ແມ່ໜຶ່ງສອງແມ່. ຍັງຄືເກົ່າບໍ່ນີ້? ຄືເກົ່າຢູ່. ຄືບໍ່ເປີດໃຫ້ມັນເຂົ້າໄປ? ເອົາ ມັນກໍເຂົ້າໄປຄູ່ມື້ບໍ່ນີ້? ຄູ່ມື້ຕະຫຼອດ ນອນຢູ່ຕະຫຼອດເລີຍ. ເອີ ນອນໃນນີ້ເນາະໄກ່. ໂດຍ ໂດຍ ນອນຢູ່ພຸ້ນນຳແດ່. ຢູ່ພຸ້ນ ມັນນອນຢູ່ພຸ້ນມື້ແລງ. ຮະ? ມັນມາເອງມັນພີ້. ເອີ ມັນນອນພີ້ນະ. ໂດຍ ໂອ້ ນີ້ພີ່ນ້ອງເອີຍ ເປັນໜ່ວຍໄຂ່ມັນນີ້. ເດ້ ແມ່ນເບາະແລ້ວບໍ່? ໂອ້ ຍັງເນາະພີ່ນ້ອງ ຂາວໆເດ້ນີ້. ໄປມາແຕ່ບ້ານນະ. ນີ້ພີ່ນ້ອງເອີຍເນາະ ເຮືອນຊານເພິ່ນພີ່ນ້ອງເອີຍເນາະ. ຫຍ້າຂີງກໍຕາຍໝົດແລ້ວ ຄັກເລີຍ. ເອີ ຜັກຫຍ້າຂາຂີງໂຕນີ້ມັນແດດແຮງເນາະ. ຖ້າລົງຍາມຝົນໄດ້ບໍ່ນີ້? ປູກຍາມຝົນ ໄດ້ຢູ່ຍາມຝົນເນາະ. ເອີ ປູກຍາມຝົນເນາະ. ໂດຍ ເອົາໜໍ່ໄມ້ບໍ່ນະ? ໜໍ່ໄມ້ຫາເກີດບໍ່ຫະ? ໜໍ່ໄມ້ລ້ຽງນ້ອງບໍ່ນະ? ໂດຍ ຮະ? ໂດຍ ເອີ ເກີດຄືກັນເນາະ ໜໍ່ໄມ້ລ້ຽງນ້ອງກັນເນາະ. ໂດຍ ຍາມນີ້ຫົດກໍໄດ້ກິນຢູ່ເດ້ນີ້. ຫົດຕະຫຼອດ ຫົດນີ້. ເອີ ຄັກເນາະ. ໂດຍ ພີ່ນ້ອງເອີຍ ນີ້ ບ່ອນຢູ່ບ່ອນອາໄສເພິ່ນ ນອນຢູ່ນີ້ເລີຍ ຢູ່ນີ້ ບໍ່ໄດ້ເມືອ. ເອີ ໄປ ເຂົ້າໄປເຮືອນເພິ່ນພີ່ນ້ອງເອີຍ. ອ້າຍດອນເພິ່ນ ພີ່ນ້ອງ ດີມົກດີໃຈນຳເພິ່ນ ໄກ່ກະແຜ່ຂະໜາດເນາະ. ໂດຍ ຢູ່ນີ້ບໍ່ມີພາກເນາະ. ຕອງ ກະຕອງ. ເອີ ຍາດກັນຝົນໄປເລີຍ. ມີຫຍັງ? ກະຕອງນະ ກະຕອງ ກະຕອງຊິ ອັນນັ້ນ ເຈົ້າສານກະຕອງ ກະຕອງ ກະຕອງ. ໂອ້ ນອນນີ້ເລີຍ ຝົນຕົກເຂົາລົງເລີຍ ຈັບຂຽດຈັບບຶງເລີຍ. ເອີ ຄັກບໍ່ ນອນຄົນດຽວກໍໄດ້ ໃສ່ເລັກໃສ່ນ້ອຍ. 5,000 ຫຼັງ. ເອີ ຢູ່ໃສ ໄປເບິ່ງກະຕອງເຈົ້າ ເຈົ້າສານບໍ່? ໂດຍ ສານກະຕອງຂາຍ ສານນີ້ຄືຈັ່ງໃດ ທາງເຂົ້າ. ດີ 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 ເຮັດໄປ. ເອີ ນີ້ ນີ້ ໂດຍ ເຈົ້າສານກະຕອງ. ໂດຍ ສານໄດ້ຮອດແຮພຸ້ນແຫຼະ ຮອດເນາະ. ແຮກໍເປັນຢູ່ ເຮົາຢາກຊ້າ. ເອີ ຢາກຊ້າ ມັນດັງນີ້ ໂອ້ ມັນໄດ້ທິກເຕີບ. ໄປຫັ້ນໄປນີ້ແລ້ວ ຄັນຢູ່ກັນເກົ່າໄດ້ຢູ່. ໄປເລີຍຢູ່ງົວ. ສອກໜຶ່ງພໍດີ. ຍາດກັນ ພຸ້ນ ທຳລະບຽບເອົາອັນໜຶ່ງ ນະ ເອົາອັນໜຶ່ງ. ອັນເທົ່າໃດເຈົ້າຂາຍນີ້? ກໍໃສ່ເຫຼັກພ້ອມ 20,000. ໂອ້ຍ ຄືຂາຍຖືກແທ້. ກໍສ່ຳນັ້ນນະ ຄັນມີແຕ່ອັນນີ້ 15,000. ເນາະ. ໂອເຄ ພີ່ນ້ອງເອີຍເນາະ ພຸ້ນໄກ່ເພິ່ນກໍຊິເຂົ້າຄອກແລ້ວພຸ້ນເນາະ. ຄ່ຳແລ້ວພີ່ນ້ອງເອີຍ ຮູ້ຈັກຄອກເນາະ ຈື່ຄອກຈື່ແຫຼ່ງມັນເນາະ. ເຂົ້າໄປນອນພຸ້ນເຕັມເລີຍ. ໂດຍ ອໍ ຄັກອີ່ຫຼີເນາະ. ໂດຍ ນີ້ພີ່ນ້ອງເອີຍ ທາງບໍ່ຫຼ້າກໍໄດ້ເຮັດໃຫ້ເພິ່ນເປັນທີ່ຮຽບຮ້ອຍເນາະ. ອັນນີ້ກໍເປັນງົບປະມານຂອງທາງອ້າຍບຸນເກີດເພິ່ນເນາະ ໂດຍ ສິງຫານາດເນາະ ເພິ່ນກໍຊ່ວຍເຫຼືອທາງຄອບຄົວແມ່ຄຳຕານຳແດ່ພີ່ນ້ອງເອີຍ ທາງນ້ອງຕຸ້ຍພີ່ນ້ອງເອີຍເນາະ. ໂດຍ ກໍຖືວ່າປັດຈຸບັນນີ້ເພິ່ນກໍ ອັນນ່າ ບໍ່ໄດ້ຊ່ອຍແລ້ວພີ່ນ້ອງເອີຍ ກໍຄືວ່າທາງເພິ່ນກໍປະສົບບັນຫາເນາະພີ່ນ້ອງເນາະ ທາງຕ່າງປະເທດກໍໄດ້ເນາະ. ໂດຍ ໂດຍ ຄືວ່າໂຮງງານເພິ່ນປິດ ເພິ່ນກໍເລີຍເບິດໄມ້ເບິດມືເພິ່ນກໍໄດ້ເນາະ. ໂດຍ ເອົາ ກໍຕ້ອງ ທີ່ຜ່ານມາກໍຂໍໃຫ້ເພິ່ນຢູ່ດີມີແຮງເນາະ. ໂດຍ. ຂໍໃຫ້ບຸນຮັກສາເທວະດາຄຸ້ມຄອງເພິ່ນເນາະ ໃຫ້ເພິ່ນ ໂດຍ ອັນນ່າ ປະສົບຄວາມສຳເລັດເນາະ. ຄືວ່າແຫຼະພີ່ນ້ອງເອີຍ ທຸກສິ່ງທຸກຢ່າງມັນກໍບໍ່ມີຄວາມແນ່ນອນເນາະ. ໂດຍ. ສິ່ງທີ່ແນ່ນອນຄືສິ່ງທີ່ບໍ່ແນ່ນອນພີ່ນ້ອງເອີຍເນາະ. ເອົ້າ ກ່ອນອື່ນເບິດກະບໍ່ມີຫຍັງພີ່ນ້ອງເອີຍ ທາງວາລະກໍໄດ້ເນາະ ກໍຊິໄດ້ຈົບຄລິບກ່ອນເດີ. ໂດຍ. ໂອກາດໜ້າທາງວາລະກໍຈະໄດ້ມາຢ້ຽມຢາມເພິ່ນໃໝ່ອີກທີເນາະ. ເອົ້າ ໂອເຄ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ ແລະ ສະຫວັດດີພີ່ນ້ອງເອີຍ ພົບພໍ້ກັນໃໝ່ພີ່ນ້ອງເອີຍ. ໂອເຄ ບາຍບາຍ.